ອົງການກາແດງແຂວງສະຫຼຸບວຽກງານປະຈຳປີ 2024 ແລະ ວາງທິດທາງປະຈຳປີ 2025. ໃນຕອນເຊົ້າຂອງວັນທີ 31 ມີນາ 2025 ນີ້, ທີ່ຫ້ອງປະຊຸມໂຮງຮຽນການເມືອງການປົກຄອງແຂວງ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານກາແດງປະຈຳປີ 2024 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳເຫຼັກ ໃຈອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ບົວໄຂ ແກ້ວວິພາກອນ ຫົວໜ້າອົງການກາແດງແຂວງຜົ້ງສາລີ, ມີບັນດາຄະນະກຳມະການຈັດສົ່ງເສີມການບໍລິຈາກເລືອດ, ສົ່ງເລືອດຂັ້ນແຂວງ, ຕາງໜ້າສີ່ເມືອງ, ບັນດາກຸ່ມເປົ້າໝາຍ, ປຸກລະດົມບໍລິຈາກເລືອດ ຕະຫຼອດຮອດພະນັກງານລັດຖະກອນພາຍໃນອົງການກາແດງແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ວຽງຄຳ ເດັກບໍລະຈັນ ຮອງຫົວໜ້າອົງການກາແດງແຂວງ ຜ່ານຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍການແຕ່ງຕັ້ງຄະນະກຳມະການຈັດຫາເລືອດ ແລະ ສົ່ງເລືອດປອດໄພຂັ້ນແຂວງ. ຈາກນັ້ນ, ທ່ານ ຄຳພັດ ສີເຈນ ຮອງຫົວໜ້າອົງການກາແດງແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກາແດງປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ອົງການກາແດງແຂວງໄດ້ຈັດຕັ້ງເຄື່ອນໄຫວວຽກງານມະນຸດສະທຳຕາມເຈັດຫຼັກການຂອງຂະບວນການກາແດງ ແລະ ສິບວົງເດືອນແດງສາກົນ, ຄວາມເປັນມະນຸດສະທຳ, ຄວາມທ່ຽງທຳ, ຄວາມເປັນກາງ, ຄວາມເປັນເອກະລາດ, ຄວາມສະໝັກໃຈ, ຄວາມເປັນເອກະພາບ, ຄວາມມີນ້ຳໃຈສາກົນ ແລະ ໜ້າວຽກຕົ້ນຕໍຂອງອົງການກາແດງຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍການບໍລິຈາກເລືອດ ແລະ ສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາ ແລະ ຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບຖາວຫາຍາດພີ່ນ້ອງ, ການພົວພັນ ແລະ ຮ່ວມມືສາກົນ. ປັດຈຸບັນອົງການກາແດງແຂວງມີພະນັກງານທັງໝົດ 15 ທ່ານ, ຍິງ 11 ທ່ານ ແລະ ລາຍຮັບປະຈຳປີ 2024 ມີ 314,334,560 ກີບ, ລາຍຈ່າຍ 313 ລ້ານກວ່າກີບ, ເງິນຍັງເຫຼືອ 490 ລ້ານກີບ ແລະ ໄດ້ຊ່ວຍເຫຼືອບັນເທົາທຸກ 30 ຄັ້ງ, ໃນນີ້ໃຫ້ອະດີດການນຳຂັ້ນແຂວງ, ການນຳຂັ້ນເມືອງ ແລະ ບັນດາພະແນກການອື່ນ ເພື່ອໄປມອບຕໍ່ໃຫ້ປະຊາຊົນທີ່ຖືກຜົນກະທົບຈາກໄພທຳມະຊາດ ແລະ ຄອບຄົວທຸກຍາກຢູ່ເຂດຫ່າງໄກສອກຫຼີກ ຈຳນວນ 12 ຄັ້ງ, ລວມມູນຄ່າທັງໝົດ 438,375,000 ກີບ ແລະ ປຸກລະດົມຂົນຂວາຍບໍລິຈາກເລືອດ ປີ 2024 ແມ່ນຈຳນວນ 550 ຖົງ, ແຕ່ສາມາດຈັດຕັ້ງປະຕິບັດໄດ້ບັນລຸ 262 ຖົງ, ເທົ່າກັບ 47.63 ສ່ວນຮ້ອຍ, ທຽບໃສ່ແຜນການຂອງປີຍັງຫຼຸດຄາດໝາຍ 288 ຖົງ, ເທົ່າກັບ 52.36 ສ່ວນຮ້ອຍ ແລະ ຜ່ານແຜນແບ່ງປັນຕົວເລກຄາດໝາຍສູ້ຊົນໃນປີ 2025 ຂອງແຕ່ລະກຸ່ມເປົ້າໝາຍ ລວມສີ່ກຸ່ມເປົ້າໝາຍຄື ກຸ່ມເປົ້າໝາຍທະຫານແຂວງ ລວມ 210 ຖົງ 18 ຄັ້ງ, ກຸ່ມເປົ້າໝາຍບັນດາໂຮງຮຽນ ລວມ 330 ຖົງ 21 ຄັ້ງ, ກຸ່ມເປົ້າໝາຍ ປກສ ແຂວງ ເມືອງ ເຈັດເມືອງ ລວມ 150 ຖົງ 17 ຄັ້ງ, ກຸ່ມເປົ້າໝາຍແຕ່ລະພະແນກການ ລວມ 120 ຖົງ 24 ຄັ້ງ. ຈາກນັ້ນກອງປະຊຸມ ປະທານມີຄຳຄິດຄຳເຫັນຊີ້ນຳ ເພື່ອເປັນບ່ອນອີງໃນການຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ຜູ້ແທນກອງປະຊຸມປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອຮັບຮອງເອົາບົດສະຫຼຸບ ແລະ ທິດທາງແຜນການ.